ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ໄດ້ສະຫຼຸບ ແລະ ມອບໃບຢັ້ງຢືນ ໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024. ກອງປະຊຸມສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ຂອງກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນອາທິດທີ່ຜ່ານມາ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ປະລິນຍາເອກ ຄຳແຝງ ວັນດີໄຊ ເລຂາຄະນະພັກ, ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ, ມີຄະນະພັກ, ຄະນະກົມ, ໜ່ວຍພັກ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ຄະນະພັກຮາກຖານ ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ ໄດ້ດຳເນີນຊີວິດການເມືອງ, ກວດກາຕີລາຄາຄຸນນະພາບສະມາຊິກພັກ, ໜ່ວຍພັກ ແລະ ຄັດເລືອກໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ໂດຍໄດ້ແນະນຳໃຫ້ແຕ່ລະຈຸພັກຜ່ານໃບສຳຫຼວດຕົນເອງ ແລະ ຕີລາຄາຄຸນນະພາບການຈັດຕັ້ງປະຕິບັດສະມາຊິກພັກ ແລະ ໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ຕາມຫ້າເນື້ອໃນທີ່ໄດ້ກຳນົດ, ແບ່ງອອກເປັນແປດຈຸສຳຫຼວດ. ມີສະມາຊິກພັກທີ່ເຂົ້າຮ່ວມສຳຫຼວດທັງໝົດ 69 ສະຫາຍ, ຍິງ 30 ສະຫາຍ. ສາມາດຕີລາຄາແບ່ງປະເພດສະມາຊິກພັກແຂງ 63 ສະຫາຍ, ເທົ່າກັບ 98.44 ສ່ວນຮ້ອຍ. ຕີລາຄາປະເພດໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ໄດ້ຮັບຮອງເປັນໜ່ວຍພັກແຂງສາມໜ່ວຍ ແລະ ໜ່ວຍພັກກາງໜຶ່ງໜ່ວຍ. ຈາກນັ້ນ, ໃນພິທີກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ຈຳນວນສາມໜ່ວຍພັກ ເປັນກຽດມອບຂອງທ່ານ ພົນຈັດຕະວາ ປະລິນຍາເອກ ຄຳແຝງ ວັນດີໄຊ ເລຂາຄະນະພັກ, ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ.